ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວໃນຕອນເຊົ້າເນາະ. ຫວັງວ່າພີ່ນ້ອງຈະສະບາຍດີ. ສຳລັບໃນຕອນເຊົ້າມື້ນີ້ ພວກເຮົາຈະອ່ານຢູ່ໃນກິດຈະການບົດທີ 15 ຂໍ້ທີ 36 ຫາຂໍ້ທີ 41. ຖ້າວ່າພີ່ນ້ອງມີພະຄຳພີ ສາມາດເປີດໄປກັບຂ້າພະເຈົ້າໄດ້ເນາະ. ໃນພະຄຳພີກິດຈະການບົດທີ 15 ຂໍ້ທີ 36 ກ່າວວ່າ, ຫຼັງຈາກນັ້ນບໍ່ດົນ, ໂປໂລກໍເວົ້າກັບບາຣານາບາວ່າ, ໃຫ້ພວກເຮົາໄປຢ້ຽມຢາມພີ່ນ້ອງໃນເມືອງອື່ນໆ ທີ່ພວກເຮົາໄດ້ປະກາດພະທຳຂອງອົງຜູ້ເປັນເຈົ້າ, ເພື່ອຈະຮູ້ວ່າພວກເຂົາຢູ່ຢ່າງໃດ. ສ່ວນບາຣານາບາຢາກເອົາໂຢຮັນມາລາໂກໄປນຳ. ແຕ່ໂປໂລຄິດວ່າບໍ່ຄວນເອົາຜູ້ກ່ຽວໄປນຳ, ເພາະລາວບໍ່ໄດ້ຢູ່ຮ່ວມງານຈົນສິ້ນສຸດພາລະກິດ, ແຕ່ໄດ້ກັບຄືນໄປ ແລະ ປະພວກເພິ່ນໄວ້ທີ່ແຂວງປຳຟີເລຍ. ທັງສອງເກີດການໂຕ້ຖຽງກັນຢ່າງຮຸນແຮງຈົນແຍກຈາກກັນ. ບາຣານາບາຈຶ່ງເອົາມາລາໂກລົງເຮືອໄປສູ່ເກາະໄຊປຣັດ, ແຕ່ໂປໂລໄດ້ເລືອກເອົາຊີລາ. ເມື່ອພວກພີ່ນ້ອງໄດ້ຝາກທ່ານທັງສອງໄວ້ໃນພະຄຸນຂອງອົງພະຜູ້ເປັນເຈົ້າແລ້ວ, ແລ້ວກໍໄດ້ອອກໄປ. ໂປໂລໄດ້ໄປທົ່ວແຂວງຊີເລຍ, ກິລິເກຍ, ໜູນໃຈພີ່ນ້ອງໃນຄຣິສຕະຈັກໃຫ້ເຂັ້ມແຂງຫຼາຍຂຶ້ນ. ພີ່ນ້ອງ, ສຳລັບພະຄຳຂໍ້ນີ້ ພວກເຮົາຈະເຫັນຢູ່ໃນກິດຈະການບົດທີ 15 ນີ້ ກ່ຽວກັບການເຮັດວຽກຮ່ວມກັນຂອງໂຢຮັນມາລາໂກ, ອາຈານໂປໂລ ແລະ ກໍບາຣານາບາ. ເຊິ່ງຫົວຂໍ້ຂອງຂ້າພະເຈົ້າໃນຕອນເຊົ້າຂອງມື້ນີ້ກໍຄື ເຮົາຍັງສາມາດເຊື່ອໂຢຮັນມາລາໂກໄດ້ຫຼືບໍ່? ຖ້າຫາກວ່າທ່ານເປັນອາຈານໂປໂລ ແລະ ຮູ້ເຖິງການກະທຳຂອງລາວຢູ່ໃນບົດທີ 13 ໃນກິດຈະການບົດທີ 13 ໃນການເດີນທາງຄັ້ງທຳອິດຂອງອາຈານໂປໂລເນາະ ໃນການເດີນທາງເຮັດພັນທະກິດຄັ້ງທຳອິດຂອງລາວ, ພີ່ນ້ອງຍັງຈະເຊື່ອວາງໃຈໂຢຮັນມາລາໂກຫຼືບໍ່? ຢູ່ໃນກິດຈະການບົດທີ 13 ຂໍ້ທີ 4 ຂໍ້ທີ 5 ກ່າວວ່າ, ດັ່ງນັ້ນ ບາຣານາບາກັບໂຊໂລຈຶ່ງຖືກໃຊ້ອອກໄປປະກາດໂດຍພະວິນຍານບໍລິສຸດເຈົ້າ. ພວກເພິ່ນໄດ້ໄປທີ່ເມືອງເຊລູເກຍ ແລະ ຈາກນັ້ນໄດ້ລົງເຮືອເດີນທາງໄປຈົນເຖິງເກາະໄຊປຣັດ. ເມື່ອມາຮອດເມືອງສະລາມີແລ້ວ, ທ່ານທັງສອງໄດ້ປະກາດພະທຳຂອງພະເຈົ້າໃນທຳມະສາລາຂອງຊາວຢິວ, ໂດຍມີໂຢຮັນມາລາໂກເປັນຜູ້ຊ່ວຍໃນວຽກງານນີ້ເນາະ. ຢູ່ໃນຂໍ້ທີ 4 ຂໍ້ທີ 5 ເນາະ, ໂຢຮັນມາລາໂກຍັງເປັນຜູ້ຊ່ວຍພວກເຂົາຢູ່ ແລະ ຍັງຄົງເຮັດວຽກດ້ວຍກັນຢ່າງໄປດ້ວຍກັນໄດ້ໂດຍດີເນາະ. ແຕ່ເມື່ອມາຮອດຂໍ້ທີ 13 ແລະ 14 ຝ່າຍໂປໂລກັບຜູ້ຮ່ວມງານຂອງເພິ່ນກໍລົງຮ່ວມເດີນທາງຈາກເມືອງປາໂຟ ໄປທີ່ເມືອງເປກາ ໃນແຂວງປຳຟີເລຍ. ໃນທີ່ນັ້ນ ໂຢຮັນມາລາໂກໄດ້ໜີປະພວກເພິ່ນ ແລະ ກັບຄືນເມືອນະຄອນເຢຣູຊາເລັມ, ແຕ່ພວກເພິ່ນໄດ້ເດີນທາງຕໍ່ໄປເນາະ ຈາກເມືອງເປກາ ແລ້ວກໍໄປຮອດເມືອງອັນຕຽໂອເຄຍໃນແຂວງປີດິເຊຍ. ເຊິ່ງພີ່ນ້ອງ, ນີ້ຄືການເດີນທາງຄັ້ງທຳອິດເນາະ ໃນການເຮັດພັນທະກິດຄັ້ງທຳອິດຂອງອາຈານໂປໂລ. ແລ້ວໂຢຮັນມາລາໂກ ຫຼືວ່າມາລາໂກນັ້ນໄດ້ປະພວກເຂົາໄວ້. ແລ້ວເມື່ອການເດີນທາງ ອັນນີ້ມັນຈະເປັນການເດີນທາງຄັ້ງທີສອງ ໃນການເຮັດພັນທະກິດຂອງອາຈານໂປໂລ ທີ່ຈະເດີນທາງໄປຢ້ຽມຢາມພີ່ນ້ອງທີ່ເຄີຍປະກາດພະຄຳທີ່ຜ່ານມາເນາະ. ເຊິ່ງອາຈານໂປໂລກໍໄດ້ຄັດຄ້ານຢ່າງເຕັມສ່ວນເນາະ, ຄັດຄ້ານແບບເອົາຈິງເອົາຈັງ ວ່າບໍ່ຄວນເອົາຜູ້ກ່ຽວນີ້ໄປນຳ, ເພາະວ່າລາວບໍ່ໄດ້ຢູ່ຮ່ວມງານຈົນສິ້ນສຸດພາລະກິດເນາະ ທີ່ເຮົາອ່ານມາເມື່ອກີ້ນີ້. ເຊິ່ງໂຢຮັນມາລາໂກນີ້ລາວແມ່ນໃຜເນາະ? ມາລາໂກລາວເປັນລູກຊາຍຂອງມາຣີເນາະ, ເຊິ່ງເປັນຍິງສາວຢູ່ໃນນະຄອນເຢຣູຊາເລັມ ຜູ້ທີ່ນຳໃຊ້ບ້ານຂອງຕົນເປັນບ່ອນອະທິຖານເນາະ ໃນຍຸກການສ້າງຄຣິສຕະຈັກໃນທີ່ຜ່ານມາ. ແລ້ວກໍມາລາໂກຍັງເປັນພີ່ນ້ອງຂອງບາຣານາບາອີກດ້ວຍ. ເຮົາສາມາດອ່ານຢູ່ໃນກິດຈະການບົດທີ 12 ຂໍ້ທີ 12 ໄດ້ເນາະ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ລາວຍັງໄດ້ຮ່ວມການເດີນທາງກັບອາຈານໂປໂລກັບບາຣານາບາເນາະ ໃນການເດີນທາງຄັ້ງທຳອິດຂອງພວກເຂົາ, ແຕ່ວ່າໄດ້ປະຖິ້ມພວກເຂົານັ້ນແຫຼະ ຄືທີ່ພວກເຮົາອ່ານໄປ, ຈຶ່ງເຮັດໃຫ້ອາຈານໂປໂລນັ້ນບໍ່ຢາກໃຫ້ເອົາໂຢຮັນມາລາໂກຜູ້ນີ້ໄປນຳເນາະ. ຈຶ່ງເກີດເປັນການ ຂໍ້ທີ 39 ເນາະ, ທັງສອງເກີດການໂຕ້ຖຽງກັນຢ່າງຮຸນແຮງຈົນແຍກຈາກກັນ. ບາຣານາບາຈຶ່ງເອົາມາລາໂກລົງເຮືອໄປສູ່ເກາະໄຊປຣັດ, ແຕ່ໂປໂລໄດ້ເລືອກເອົາຊີລາ. ເມື່ອພວກພີ່ນ້ອງໄດ້ຝາກທັງສອງໄວ້ໃນພະຄຸນຂອງພະເຈົ້າແລ້ວ ກໍເດີນທາງອອກໄປ. ເຊິ່ງການໂຕ້ຖຽງກັນຢ່າງຮຸນແຮງນີ້ ພີ່ນ້ອງ ເກີດຂຶ້ນໃນລະຫວ່າງບາຣານາບາກັບໂປໂລ, ແຕ່ວ່າສິ່ງທີ່ສຳຄັນກໍຄື ພະເຈົ້າໄດ້ປ່ຽນການໂຕ້ຖຽງນີ້ໃຫ້ເປັນການເສີມຂະຫຍາຍລາຊະອານາຈັກຂອງພະອົງແບບຄູນສອງເນາະ. ກໍຄືບາຣານາບານັ້ນໄດ້ໄປເສີມສ້າງຄຣິສຕະຈັກຢູ່ທີ່ເກາະໄຊປຣັສ ແລະ ອາຈານໂປໂລກໍໄດ້ໄປເສີມສ້າງ ຫຼືວ່າໄປໜູນໃຈເນາະ ພີ່ນ້ອງ ຫຼືວ່າຜູ້ທີ່ເຊື່ອເນາະ ຢູ່ທົ່ວແຂວງຊີເຣຍ ແລ້ວກໍກິລິເກຍເນາະ, ໜູນໃຈຄຣິສຕະຈັກໃຫ້ເຂັ້ມແຂງຂຶ້ນເນາະ. ເຊິ່ງເຮົາເບິ່ງຈາກການເດີນທາງຂອງອາຈານໂປໂລແລ້ວ ຈາກຂໍ້ທີ 41 ເນາະ ກໍໝາຍຄວາມວ່າ ການເດີນທາງຄັ້ງທຳອິດຂອງລາວນີ້ ລາວເດີນທາງມາ ລາວປະກາດຂ່າວປະເສີດມາແບບໃດ? ການເດີນທາງຄັ້ງທີສອງຂອງລາວ ລາວເດີນທາງກັບຄືນເນາະ ເພື່ອທີ່ຈະໄປຢ້ຽມຢາມພີ່ນ້ອງ. ແຕ່ວ່າສິ່ງນີ້ເຮົາເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າ ວ່າພະເຈົ້ານຳໃຊ້ໂຢຮັນມາລະໂກຜູ້ນີ້ຢ່າງມີປະສິດທິພາບ ແລ້ວກໍເປັນທີ່ພໍພະໄທຂອງພະອົງແນວໃດເນາະ. ຢູ່ໃນ 2 ທີໂມທຽວ ບົດທີ 4 ຂໍ້ທີ 9 ຂໍ້ທີ 10 ເນາະ ໄດ້ກ່າວວ່າ ຂໍ້ທີ 11 ຂໍອະໄພພີ່ນ້ອງ ເຊິ່ງເປັນຄຳແນະນຳເລື່ອງສ່ວນຕົວຂອງອາຈານໂປໂລໃຫ້ກັບທີໂມທີ. ມີແຕ່ລູກາເທົ່ານັ້ນທີ່ຢູ່ກັບເຮົາ. ຈົ່ງເອົາມາລະໂກມານຳເຈົ້າດ້ວຍ ເພາະວ່າເພິ່ນຊ່ວຍເຮົາຫຼາຍໃນພາລະກິດການຮັບໃຊ້ເນາະ. ໝາຍຄວາມວ່າຈັ່ງໃດພີ່ນ້ອງ? ໃນເວລາທີ່ອາຈານໂປໂລຂຽນຈົດໝາຍຫາທີໂມທີນີ້ເນາະ ອາຈານໂປໂລກັບມາລະໂກນັ້ນໄດ້ຄືນດີກັນຮຽບຮ້ອຍແລ້ວ. ຫຼັງຈາກທີ່ບາຣານາບານັ້ນໄດ້ເອົາມາລະໂກນັ້ນເດີນທາງໄປນຳເພິ່ນ ໃນທ້າຍທີ່ສຸດມາລະໂກກໍສາມາດທີ່ຈະເຮັດໃຫ້ອາຈານໂປໂລ ຫຼືວ່າທັງສອງຄົນນັ້ນໄດ້ຄືນດີກັນ ແລະ ອາຈານໂປໂລກໍໄດ້ບອກວ່າເອົາມາລະໂກໄປນຳເນາະ ເພາະວ່າເພິ່ນຊ່ວຍເຮົາຫຼາຍໃນພາລະກິດຮັບໃຊ້ຂອງເຮົາ. ຍັງບໍ່ພໍເທົ່ານັ້ນພີ່ນ້ອງ ອາຈານເປໂຕກໍເຊັ່ນດຽວກັນເນາະ ຢູ່ໃນ 1 ເປໂຕ ບົດທີ 5 ຂໍ້ທີ 13 ເນາະ ກ່າວວ່າ ມາລະໂກລູກຂອງເຮົາກໍຝາກຄວາມຄິດເຖິງມາເໝືອນກັນ. ເຊິ່ງອາຈານເປໂຕເອີ້ນມາລະໂກວ່າລູກຊາຍເນາະ ຫຼືວ່າລູກຂອງເຮົາ. ເຊິ່ງລາວໃຫ້ຄວາມສຳຄັນ ແລ້ວກໍລາວເຫັນສິ່ງທີ່ມາລະໂກເປັນເນາະ ແລ້ວກໍພະເຈົ້າໄດ້ນຳໃຊ້ລາວ ແລ້ວກໍບໍ່ພຽງແຕ່ເທົ່ານັ້ນພີ່ນ້ອງ, ພະເຈົ້າໄດ້ນຳໃຊ້ມາລະໂກຢ່າງເຖິງທີ່ສຸດ. ໜຶ່ງໃນສີ່ປຶ້ມເນາະ ຫຼືວ່າໜຶ່ງໃນພະຄຳພີຂ່າວປະເສີດ ຄື ມັດທາຍ ມາລະໂກ ໂຢຮັນ ແລ້ວກໍ ມັດທາຍ ມາລະໂກ ໂຢຮັນ ແລ້ວກໍລູກາ. ເຊິ່ງມາລະໂກເປັນຜູ້ຂຽນ ເປັນຜູ້ໜຶ່ງທີ່ຂຽນພະຄຳພີມາລະໂກເນາະ ທີ່ພວກເຮົາໄດ້ອ່ານກັນ. ເພາະສະນັ້ນ ພະເຈົ້າໄດ້ນຳໃຊ້ລາວຢ່າງເຕັມສ່ວນ, ພະເຈົ້າໄດ້ນຳໃຊ້ລາວເພື່ອເສີມຂະຫຍາຍລາຊະອານາຈັກຂອງພະເຈົ້າ. ໃນການເດີນທາງຂອງພວກເຮົາ, ພວກເຮົາອາດຈະພົບກັບການເຫັນດີກັນ ຫຼືວ່າການໂຕ້ຖຽງກັນ, ແລ້ວກໍມີຫຼາຍຄົນທີ່ໄດ້ບັ່ນທອນຈິດໃຈຂອງເຮົາເນາະ, ແລ້ວກໍມີຫຼາຍຄົນໄດ້ຊູຈິດຊູໃຈຂອງພວກເຮົາ. ແຕ່ວ່າໃຫ້ພວກເຮົາໄດ້ໜູນໃຈວ່າທຸກໆສະຖານະການແມ່ນພະເຈົ້າເປັນຜູ້ທີ່ຄວບຄຸມເນາະ. ພະເຈົ້າຜູ້ດຽວຍັງເປັນຜູ້ທີ່ຢືນຢູ່ເໜືອທຸກສິ່ງທຸກຢ່າງສູງສຸດ ແລະ ພະອົງສາມາດນຳໃຊ້ທຸກໆສະຖານະການເນາະ ທີ່ເຮົາຄິດວ່າບໍ່ດີ ໃຫ້ກາຍເປັນສະຖານະການ ໃຫ້ກາຍເປັນສິ່ງທີ່ເສີມຂະຫຍາຍລາຊະອານາຈັກຂອງພະເຈົ້າໄດ້. ເພາະສະນັ້ນ ຄຳຖາມຂອງຂ້າພະເຈົ້າກໍຍັງເປັນຄຳຖາມເກົ່າເນາະ ເໝືອນກັນກັບຫົວຂໍ້ເລີຍ. ພວກເຮົາຍັງສາມາດເຊື່ອໄວ້ວາງໃຈໂຢຮັນມາລະໂກໄດ້ຫຼືບໍ່? ມັນກໍອາດຈະຕອບຍາກເນາະ. ແຕ່ຖ້າຫາກວ່າປ່ຽນຄຳຖາມວ່າ ພວກເຮົາສາມາດໄວ້ວາງໃຈພະເຈົ້າທີ່ຈະນຳໃຊ້ ຫຼື ທີ່ຈະເຮັດວຽກໃນຊີວິດຂອງໂຢຮັນມາລະໂກໄດ້ຫຼືບໍ່? ຄຳຕອບກໍຈະເປັນວ່າ ແມ່ນແລ້ວເນາະ. ເຊິ່ງເຮົາສາມາດໄວ້ວາງໃຈພະເຈົ້າໃນຊີວິດຂອງເຮົາ. ອາດຈະບໍ່ໄດ້ເຊື່ອໄວ້ວາງໃຈຜູ້ຄົນຄົນນັ້ນ, ແຕ່ເຮົາເຊື່ອ ແລະ ໄວ້ວາງໃຈພະເຈົ້າທີ່ພະອົງຈະເຮັດວຽກຜ່ານຊີວິດຂອງຄົນຄົນນັ້ນ. ສຳລັບພວກເຮົາເອງເນາະ ໃຫ້ພວກເຮົາກໍປະຕິບັດຕົນໃຫ້ກາຍເປັນໝູ່ເພື່ອນ, ເປັນຄອບຄົວ, ເປັນຜູ້ທີ່ມີຄວາມໄວ້ວາງໃຈໄດ້ເນາະ ໃນການເຮັດພາລະກິດ, ໃນການດຳເນີນຊີວິດ ແລ້ວກໍໃນການດຳລົງຊີວິດຂອງພວກເຮົາ. ເມື່ອພວກເຮົາຢູ່ທ່າມກາງຜູ້ທີ່ເຊື່ອ ແລະ ຜູ້ທີ່ບໍ່ເຊື່ອ, ພວກເຂົາຈະເຫັນພະເຈົ້າຜ່ານທາງຊີວິດຂອງພວກເຮົາ. ໃຫ້ພວກເຮົາອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຊີວິດຂອງພວກເຮົາດ້ວຍ. ຂອບຄຸນພະອົງທີ່ພະເຈົ້າໄດ້ນຳພາພວກລູກໄດ້ມາພົບກັບພະຄຳຂໍ້ນີ້ ແລ້ວກໍໃຫ້ພະຄຳຂໍ້ນີ້ໄດ້ຕັກເຕືອນພວກລູກວ່າ ພະເຈົ້ານັ້ນສະຖິດຢູ່ເໜືອທຸກສິ່ງທຸກຢ່າງ. ພະເຈົ້າສະຖິດຢູ່ເໜືອຄຳຕົກລົງ. ພະເຈົ້າສະຖິດຢູ່ເໜືອການໂຕ້ຖຽງ, ການຂັດແຍ່ງທຸກສິ່ງທຸກຢ່າງ, ພະບິດາເຈົ້າ. ຂໍພະເຈົ້ານຳໃຊ້ພວກລູກຢ່າງເຕັມສ່ວນ, ຂໍພະເຈົ້ານຳໃຊ້ພວກລູກຢ່າງເຕັມທີ່ ເພື່ອທີ່ຈະເສີມຂະຫຍາຍລາຊະອານາຈັກຂອງພະເຈົ້າດ້ວຍ ໃນບ່ອນເຮັດວຽກຂອງພວກລູກ, ໃນໂຮງຮຽນ ຫຼືວ່າໃນບ່ອນທີ່ພວກລູກເດີນທາງໄປ. ຂອບຄຸນພະອົງ. ພວກລູກຈຶ່ງອະທິຖານຝາກຊີວິດຂອງພວກລູກທຸກຄົນ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນພີ່ນ້ອງ. ພະເຈົ້າອວຍພອນ.